ຄັນຝົນຕົກອີກປະມານ 3-4 ມື້ນີ້ກະລຽບຮ້ອຍເລີຍ. ເຈົ້ານີ້ຄືອີ່ຫຼີສາວອັນນັ້ນເດ້ ສາວເພີ ຄືສາວສຸກບ້ານຕະລິງ ເຄີຍມາ. ສະບາຍດີທຸກຄົນ ສະບາຍດີຍາມແລງໆເດີທຸກຄົນເດີ. ຕອນນີ້ຂ້ອຍເອງກໍຢູ່ທີ່ອັນນ່າ ເຊລະນອງທຸກຄົນ ແລ້ວກໍຊິໄດ້ເດີນທາງໄປໝູ່ບ້ານແກ້ງອະລອງພີ່ນ້ອງ. ແລ້ວກໍມາພໍ້ ໂອ້ ທຸກຄົນເອີຍ ນ້ຳຫຼາຍອີ່ຫຼີພີ່ນ້ອງ. ໄປ ຈັ່ງໃດກໍໄປເບິ່ງນຳກັນວ່າຊິໄປໄດ້ຫຼືບໍ່ທຸກຄົນ. ເບິ່ງກັນນະ ກະໜ້າຈະໄປບໍ່ໄດ້ທຸກຄົນ. ໂອ້ ທຸກຄົນ ເບິ່ງນ້ຳກໍຫຼາຍອີ່ຫຼີພີ່ນ້ອງເອີຍ. ໂອ້ ໄປເບິດແລ້ວພີ່ນ້ອງ. ມາເບິ່ງສະພານໄມ້ ສະພານໄມ້ແມ່ນໄປແລ້ວພີ່ນ້ອງເອີຍ. ໂອ້ ຂ້າມບໍ່ໄດ້ແລ້ວ ປິດຕຳນານສະພານໄມ້ແກ້ງອະລອງພີ່ນ້ອງ. ໂອ້ຍ ປ້າ ພີ່ນ້ອງ ເບິດເລີຍ ເບິດເລີຍ ໄປໝົດເລີຍ ໄປເຄິ່ງໜຶ່ງເລີຍພີ່ນ້ອງເອີຍ. ມາເບິ່ງນຳກັນ. ປ້າ ນ້ຳແຮງຂະໜາດໃດ ແຮງອີ່ຫຼີຫຼໍທຸກຄົນເອີຍ. ປ້າ ຄັນຝົນຕົກອີກປະມານ 3-4 ມື້ນີ້ກະລຽບຮ້ອຍເລີຍ ເຫັນບໍ່ ທຸກຄົນເອີຍ. ໂອ້ ເຄິ່ງໜຶ່ງເລີຍນະ ມັນເອົາໄປທຸກຄົນເອີຍ. ນີ້ ເບິ່ງນ້ຳກໍໂຄດແຮງອີ່ຫຼີ. ໂອ້ ສ່ຳນ້ຳທະເລ ຈັກສ່ຳນ້ຳຂອງລະທຸກຄົນເອີຍ. ຄັນເວລາຊິຂ້າມບ້ານອະລອງກໍມີແຕ່ຂ້າມໄປທາງພຸ້ນ ທາງຂົວເບຕົງພີ່ນ້ອງ. ແຕ່ວ່າທາງນີ້ກໍຄືແບບໄປບໍ່ໄດ້ແລ້ວ. ໂອ້ ທຸກຄົນເອີຍ ເປັນຕາຢ້ານແລ້ວເດ້. ໄປພຸ້ນກໍເປັນຕາຢ້ານຫຼາຍ ເພາະວ່າມັນຕີງຢູ່ເດ້ທຸກຄົນ ອັນຕະລາຍ. ນີ້ຄືປິດຕຳນານສະພານໄມ້. ໂອ້ ທຸກຄົນເອີຍ ບໍ່ກ້າໄປແລ້ວໄດ໋ທາງນັ້ນໄດ໋ ໄປຮອດພຸ້ນບໍ່ກ້າໄປແລ້ວພີ່ນ້ອງເອີຍ. ເອົາ ຈັ່ງໃດກໍຊິໄດ້ກັບທຸກຄົນ ແລ້ວກໍຊິໄດ້ເດີນທາງທາງເສັ້ນທາງເບຕົງ ແລ້ວກໍຊິໄປຫາແກ້ງອະລອງພີ່ນ້ອງ. ແກ້ງອະລອງກໍຄືຈຸດນີ້ໂລດ ແຕ່ວ່າເຮົາໄປທາງພຸ້ນນະ ມັນກໍໂຄ້ງ ໂຄ້ງໄປທາງພຸ້ນ ຈັ່ງຈະໄດ້ຮອດໝູ່ບ້ານອະລອງ. ໂອ້ ທຸກຄົນເອີຍ ເດືອນ 7 ປີນີ້ນະເດືອນ 7 ປີກາຍນີ້ກໍເດືອນ 6 ເພາະວ່າປີນີ້ເປັນປີທີ່ວ່າແຫ້ງແລ້ງພີ່ນ້ອງ. ເອົາ ກໍຈະໄດ້ເດີນທາງພຸ້ນ ໄປທາງນັ້ນອີກ. ທຸກຄົນເອີຍ ໄປເລີຍ ໄປເລີຍ. ແຫຼ່ງທ່ອງທ່ຽວຂອງເມືອງນອງພີ່ນ້ອງເອີຍ. ເບິ່ງນ້ຳກໍ ໂອ້ ໂຄດຫຼາຍເລີຍ. ເດີນທາງຕໍ່ທຸກຄົນເອີຍ. ປ້າ ບໍ່ຮູ້ວ່າເສັ້ນທາງນີ້ມັນນ້ຳເອົາໄປແລ້ວ ເພາະວ່າກໍບໍ່ໄດ້ໄປຖ່າຍຄລິບຫຼາຍມື້ແລ້ວທຸກຄົນເອີຍ. ຄາວຽກ ເຮັດວຽກຢູ່ເຮືອນຢູ່ຊານຫັ້ນແຫຼະ ກໍເລີຍບໍ່ໄດ້ໄປຖ່າຍ. ໄປມື້ນີ້ພັດ ໂອ້ຍ ມາພໍ້ນີ້ ຄືແບບລົດອັນນີ້ກໍຄືແບບບໍ່ຮູ້ວ່າຂົວແກ້ງອະລອງນີ້ມັນເອົາໄປແລ້ວ ກໍເລີຍກັບຄືນພີ່ນ້ອງເອີຍ. ຕອນນີ້ຂ້ອຍກໍມາຮອດອັນນ່າ ຂົວເບຕົງພີ່ນ້ອງ ມາຮອດແລ້ວ. ປູ້ ທຳມະຊາດສຸດຍອດຫຼາຍຍາມແລງໆພີ່ນ້ອງ. ມາເບິ່ງນ້ຳນີ້ ໂອ້ຍ ໂຄດແຮງເລີຍທຸກຄົນເດີ. ໂອ້ ດິນຢູ່ນີ້ກໍມັນເອົາໄປໝົດແລ້ວ. ປົກກະຕິມັນຈະມີດິນເຂົາເຈົ້າຖົມນະປູນ ຕອນເຂົາເຈົ້າເຮັດຂົວນີ້ແຫຼະທຸກຄົນເດີ. ນີ້ ຕອນນີ້ຂ້ອຍກະພຸ້ນ ຊິໄດ້ຂ້າມໄປຟາກບ້ານອາລອງພີ່ນ້ອງ. ນີ້ ແຕ່ວ່າມາເບິ່ງເສັ້ນທາງທຸກຄົນ. ນີ້ທາງຟາກເບື້ອງແກ້ງອາລອງ. ໂອ້ຍ ທຸກຄົນເອີຍ ຖ້າຝົນຕົກອີກປະມານຢູ່ທິດໜຶ່ງທຸກຄົນ. ນີ້ຄືຈຸດນີ້ມັນກໍຊິເອົາໄປແລ້ວໄດ໋ນີ້ ເຫັນບໍ່? ແຕກເບິດທຸກຄົນເອີຍ. ໂອ້ ເປັນຕາຢ້ານຫຼາຍທຸກຄົນ. ນີ້ເຫັນບໍ່ທຸກຄົນ? ແລ້ວກະ ໂອ້ຍ ອີກບໍ່ດົນ ເຫັນບໍ່ ເຂົາເຈົ້າກະປ້ອງກັນໄວ້ ປ້ອງກັນບໍ່ໃຫ້ຄົນມາຕຳ. ນີ້ເຫັນບໍ່ທຸກຄົນ? ອັນນີ້ຄືດິນມັນຈະຍຸບລົງ ເພາະວ່າເຂົາເຈົ້າກໍບໍ່ໄດ້ເຮັດກັນເຈື່ອນທຸກຄົນ. ພີ້ ຄືກັນໄວ້ບໍ່ໃຫ້ລົດໃຫຍ່ມາໄຕ່ທຸກຄົນ ອັນຕະລາຍທີ່ສຸດເລີຍ. ໂອ້ ເບິ່ງນີ້ ກໍຊິໄປແລ້ວເດີທຸກຄົນເດີ. ເປັນຕາຢ້ານຫຼາຍພີ່ນ້ອງ. ເອົາ ຂ້ອຍກໍຊິເດີນທາງພຸ້ນລະທຸກຄົນເດີ. ຕອນນີ້ຂ້ອຍເອງກໍມາທີ່ບ້ານແກ້ງອາລ່ອງແລ້ວເດີທຸກຄົນ. ເພາະວ່າຫຼັງຈາກວ່າຊິຂ້າມມາທາງນີ້ທຸກຄົນ ກໍຄືທາງນີ້ທາງໄປສະພານໃໝ່ ແລ້ວກະເພາະວ່າສະພານໃໝ່ນ້ຳກໍເອົາໄປແລ້ວ ກໍຄືມາທາງເສັ້ນທາງເບຕົງທຸກຄົນ. ນີ້ ແລ້ວກະໄປຫາສາວເພີ ແລ້ວກະມາພໍ້ຢູ່ຕາລ່າງເຮືອນ ນ້ອງກຳລັງຕຳຫູກຕຳສິ້ນ. ສະບາຍດີເດີສາວເພີ. ໂດຍ ສະບາຍດີ. ສະບາຍດີ. ອັນນີ້ເຮັດອີ່ຫຍັງອັນນີ້ນີ້? ຕຳສິ້ນ. ຕຳສິ້ນບໍ່? ໂອ້ ອັນນີ້ນະ ສິ້ນອີ່ຫຍັງນະ? ສິ້ນຈົກ. ສິ້ນຈົກເນາະ. ປາ ສິ້ນຈົກທຸກຄົນ ເປັນສິ້ນທີ່ວ່າເປັນລາຄາແພງເນາະ. ຢູ່ບ້ານເຮົານີ້ເທົ່າໃດເຂົາຂາຍ? ບໍ່ຮູ້. ເຮັດອັນນີ້ ເຮັດອີ່ຫຍັງ ເພື່ອຫຍັງລະ? ນຸ່ງເອງ. ນຸ່ງເອງ. ອໍ ບໍ່ເຄີຍຂາຍ. ນ້ອງກໍເຮັດເປັນໄດ໋ທຸກຄົນເອີຍ. ປາ ສຸດຍອດຫຼາຍ ງາມ. ມີແຕ່ຊົນເຜົ່າມັງກອງເດີທຸກຄົນເອີຍ ຜູ້ໃດທີ່ວ່າຢາກໄດ້ສິ້ນແບບຈັ່ງຊີ້ ຄືສິ້ນຈົກ ລວດລາຍງາມຫຼາຍເດີທຸກຄົນເດີ. ມາເບິ່ງນຳກັນ ເບິ່ງແບບໃກ້ໆ. ອັນນີ້ຄືຂັ້ນຕອນການແຕ້ມສີເນາະ. ອໍ ທຸກຄົນເອີຍ ເຫັນບໍ່? ເປັນຈັ່ງໃດ ຖືກບໍ່? ວິຖີຊີວິດຊາວລາວເດີທຸກຄົນ ແຕ່ວ່າເລັບສາວເພີນີ້ຍາວເລີຍ FC ເວົ້າ. ເຈົ້າບໍ່ຢາກຕັດເລີຍບໍ່? ບໍ່ຢາກຕັດເລີຍ. ອໍ ກໍຄືຈົ່ງໄວ້ເລີຍເດີທຸກຄົນເດີ. ໂຄດວ່ານ້ອງກໍເຮັດວຽກຢູ່ໄດ໋ທຸກຄົນ ແຕ່ວ່າຈົ່ງເລັບນີ້ເປັນໄດ໋. ຂ້ອຍຄັນເຮັດວຽກນີ້ຈົ່ງເລັບບໍ່ເປັນໄດ໋. ອີ່ຫຍັງຫັ້ນນະ? ປະຢູ່ລຸ່ມບໍ່? ປະມານຈັກເດືອນແລ້ວເຈົ້າຕຳນີ້ສາວເພີ? ຮອດປີ ຮອດປີແລ້ວ ແຕ່ຍັງບໍ່ແລ້ວເນາະ. ອໍ ທຸກຄົນເອີຍ ນີ້ເຫັນບໍ່ ເຂົາເຈົ້າແບບ ເຂົາເຈົ້າຕົກແຕ່ງທຸກຄົນເອີຍ. ມາຫຍັງ ເຮັດອີ່ຫຍັງອັນນີ້ ຄືວ່າຊານບໍ່? ອັນນີ້ບໍ່ແມ່ນ ອັນນີ້ນະ ບໍ່ໄດ້ຊານບໍ່? ທາງລຸ່ມເດີທຸກຄົນ ມາເບິ່ງທາງລຸ່ມກໍຄືກັນນີ້ ເຫັນບໍ່? ນີ້ນ້ອງກໍແບບ ຫຼັງຈາກສານແລ້ວກໍຄືນ້ອງກໍເອົາໄມ້ມາປະໄວ້ຢູ່ລຸ່ມ ເຫັນບໍ່ນີ້? ໄມ້ຕົວນີ້ກໍແລ່ມເອົາເດ້ເນາະ. ໂອ້ ແຕ່ວ່າໄມ້ບໍ່ອຶດໃນໝູ່ບ້ານນ້ອງ. ນີ້ແຫຼະທຸກຄົນ ເປັນສາວລາວເຂດນີ້ກໍຄືແບບຕຳຫູກເປັນເດີທຸກຄົນ. ນ້ອງວ່າຕຳສິ້ນນັ້ນ ສິ້ນຈົກນີ້ເປັນປີແລ້ວ. ອີກຈັກເດືອນຊິແລ້ວນະ? ອີກບໍ່ຫຼາຍເນາະ ຍັງບໍ່ຫຼາຍເນາະ. ຫຼາຍເດືອນເພິ່ນ ຫຼາຍເດືອນແລ້ວ. ຫຼັງຈາກຕຳສິ້ນແລ້ວກໍ ສຸດແລ້ວກໍຄືແບບໝຸ່ນອີກເນາະ. ມາເບິ່ງນຳກັນເດີທຸກຄົນ. ນີ້ເຫັນບໍ່? ກໍຍັງບໍ່ຫຼາຍປານໃດນະສາວເພີ. ເຈົ້າກະວ່າຈັກເດືອນນີ້ນະ? ນີ້ຈະມາເບິ່ງພາຍເຈົ້ານີ້ ໄດ້ບໍ່ 4 ເດືອນ? ບໍ່ຮູ້ບໍ່? ອັນນີ້ຄືພາຍທີ່ນ້ອງຕົກແຕ່ງເດີພີ່ນ້ອງເອີຍ. ເຫັນບໍ່? ນີ້ຄືສີເຫຼືອງ ສີເຫຼືອງອ່ອນ ນີ້ສີບົວ ສີ ຈັກສີອີ່ສັງ ອັນນີ້ກໍບໍ່ຮູ້ ຂ້ອຍກໍບໍ່ຮູ້ຄືກັນ. ນີ້ ອັນນີ້ສີຂຽວອ່ອນ ອັນນີ້ກໍເປັນຂອງເອື້ອຍ ເອື້ອຍເຈົ້າບໍ່ນີ້ນະ? ໂອ້ ເປັນເອື້ອຍຂອງສາວເພີເດີທຸກຄົນ ເຫັນບໍ່? ອັນນີ້ໜ້າຈະໄດ້ຫຼາຍເດືອນເຕີບເດ້ ສ່ຳນີ້ນະ ໜ້າຈະ 4-5 ເດືອນລະທຸກຄົນ ເພາະວ່າກໍເຮັດວຽກແດ່ ໄປໄຮ່ໄປນາແດ່ ເຫັນບໍ່ນີ້ ຍັງຫຼາຍເຕີບ ເປັນຖົງຢູ່. ວິຖີຊີວິດສາວລາວເດີທຸກຄົນ ຕ້ອງຈັ່ງຊີ້ແຫຼະ ຕຳຫູກເປັນ. ສາວເຊີນະ ຕຳເປັນຄືກັນບໍ່? ຫຶ? ສາວເຊີລະ ເປັນຄືກັນເນາະ ເຫັນລາວຕຳອັນນັ້ນ ລືມແລ້ວ. ແຕ່ ຕ່ວ່າສາວໂທນີ້ບໍ່ເປັນເນາະ. ແມ່ນບໍ່ສາວເພີ? ບໍ່ຮູ້ບໍ່? ມື້ນີ້ເຈົ້າບໍ່ໄດ້ໄປໃສບໍ່ມື້ນີ້? ຮະ? ໄປໄຮ່? ອໍ ເຮັດອີ່ສັງຢູ່ໄຮ່? ເສຍຫຍ້າ ເສຍຕະຫຼອດເນາະ ຫຍ້າເນາະ ຫຍ້າກະປຸງທຸກມື້. ຄືວ່າຫຼາຍ ຝົນຕົກແນ່ນ້ອງເນາະ ຝົນຕົກຕະຫຼອດ. ເປັນແນວໃດຄົວບ້ານເຈົ້າ? ໄປແລ້ວ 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 ໄປແຕ່ມື້ໃດ? ວ່າ ໄປແຕ່ມື້ໃດ? ບໍ່ຮູ້. ຄົວບ້ານນ້ອງສະພານໃໝ່ມາໄປແລ້ວເດີທຸກຄົນເດີ. ນ້ຳກະແຫ້ງໆເນາະ ໄປບໍ່ໄດ້ແລ້ວ. ຜູ້ໃດຢາກມາທ່ຽວກະຄືແບບ ໂອ້ຍ ເປັນຄວາມຊົງຈຳລ້າໆແຫຼະ. ປີໜ້າໜ້າຈະມີ ຫຼືວ່າບໍ່ມີກະຍັງບໍ່ທັນໄດ້ຮູ້. ປີໜ້າເຂົາເຈົ້າເຮັດອີກບໍ່? ບໍ່ຮູ້. ອໍ ຄືໄມ້ກໍມັນຫາຍາກເດ້ເນາະ ສະເພາະໄມ້ໄລ່ ຫຼືວ່າໄມ້ສັງອີກເຂົາເອີ້ນນະ ໄມ້ໄລ່ ຫຼືວ່າໄມ້ ຈັກໄມ້ສັງນະ ມັນຫຼາຍໄມ້ນະທຸກຄົນເດີ. ເພາະວ່າເຂົາເຈົ້າຕັດມັນຫຼາຍ ເປັນຄົນໜຶ່ງນີ້ ປີກາຍນີ້ນະ ໄມ້ໄລ່ນະເທົ່າໃດ 20 ບໍ່ເນາະ ເຂົາຕັດ 20 ແລ້ວກະມາໂຮມເຂົ້າກັນຫຼາຍໆບ້ານ ທັງເບິດກະສາມບ້ານ ສາມບ້ານ ສີ່ບ້ານພຸ້ນແຫຼະທຸກຄົນເອີຍ. ຜູ້ໃດຢາກເຮັດກະເຮັດ ຜູ້ໃດບໍ່ຢາກເຮັດກະມີແຕ່ເສຍເງິນແຫຼະເນາະ. ເຈົ້າກະເຮັດບໍ່ປີກາຍນີ້ນະ? ເຮັດ ບໍ່ໄດ້ເສຍເງິນເນາະ ໄປໃສກະເຂົ້າເມືອງກະຂັບຟຣີເນາະ ມີແຕ່ຕື່ມນ້ຳມັນລົດ. ດົນແລ້ວບໍ່ໄດ້ໄປຢ້ຽມຢາມນ້ອງເດີທຸກຄົນເດີ. ກະມື້ນີ້ກະມາພໍ້ນ້ອງ ຄັນເຮົາໄປແຕ່ເວັນນີ້ບໍ່ໄດ້ພໍ້ເຈົ້າເນາະ ໄປຕອນແລງນີ້ໄດ້ພໍ້ຢູ່. ໄດ້ອາຫານຫຍັງກິນມື້ແລງ? ໜໍ່ໄມ້. ອໍ ໄດ້ໜໍ່ໄມ້ໜໍ່ໃຈເນາະ ໜໍ່ໃຈແຫຼະກິນຕະຫຼອດຊ່ວງນີ້ ຄືແບບວ່າເປັນຊ່ວງທີ່ວ່າໜໍ່ໄມ້ກິນຕະຫຼອດ. ຈັກຮອບຈັ່ງໄດ້ຕຳນີ້ ແຕ້ມ ຮອບໜຶ່ງບໍ່? ສາວເພີຄົນງາມນີ້. ເຈົ້ານີ້ຄືຫຼືສາວອັນນັ້ນເດ້ ສາວເພີ ຄືສາວສຸກບ້ານຕະລິງ. ເຄີຍບໍ່ ໝໍອາຍຽມ ແຕ່ກ່ອນເຄີຍ ຄືເດ້ ສາວສຸກບ້ານຕະລິງເດ້ທຸກຄົນເດ້ ສາວເພີນີ້. ດຽວຊິເອົາຮູບໜ້າສາວສຸກໃຫ້ເບິ່ງ ຄືກັນເລີຍກັບເຈົ້າ ແຕ່ສູງນີ້ຈະສູງກວ່າ. ສາວສຸກອັນນັ້ນຊິຕຸ້ຍໆ ເຈົ້ານັ້ນຊິຈ່ອຍໆ. ໂອ້ ເຮັດອີກເນາະ ແຕ້ມອີກເນາະ. ຜູ້ໃດສອນເຈົ້າ ສາວເພີ ຄືວ່າເປັນແທ້? ເອື້ອຍ. ໂອ້ ເອື້ອຍເຈົ້າເປັນເນາະ. ແມ່ເຈົ້າເດ ບໍ່ໄດ້ສອນ? ບໍ່ເປັນ. ບໍ່ເປັນ. ອໍ ເອື້ອຍເພິ່ນໄດ້ສອນໃນທຸກຄົນເດີ. ປະມານຈັກມື້ເຈົ້າຮຽນນັ້ນ ເຈົ້າເປັນ? ມື້ໜຶ່ງ. ມື້ໜຶ່ງ. ປາໂທ້ ຄືມາເກັ່ງແທ້ເຈົ້ານະ. ມື້ໜຶ່ງແລ້ວເລີຍເນາະ. ບໍ່ແມ່ນແລ້ວ ມື້ໜຶ່ງເປັນເລີຍ. ສົມມຸດຜູ້ຊາຍນີ້ກໍຕຳໄດ້ບໍ່ ອັນນີ້ ສິ້ນນີ້ນະ? ບາງຄົນກໍເປັນ ບາງຄົນບໍ່ເປັນ. ບາງຄົນນະບໍ່ເປັນ ແຕ່ຕຳໄດ້ຄືກັນເນາະ. ແຕ່ໝູ່ບ້ານເຈົ້ານີ້ບໍ່ມີຜູ້ຊາຍຕຳເນາະ ສ່ວນຫຼາຍມີແຕ່ຜູ້ຍິງ. ບ້ານຫຍັງເກາະ ຂ້ອຍເຫັນເຂົາເອົາລົງໃນຄລິບນະ ບ້ານລະປີດບໍ່? ເຫັນຜູ້ຍິງຫັ້ນນະ ຕຳສິ້ນ. ເຈົ້າເຄີຍບໍ່ເຫັນອັນນະ ຜູ້ຊາຍຕຳສິ້ນ ບໍ່ແມ່ນຜູ້ຍິງ? ຜູ້ຊາຍຕຳສິ້ນເດ້. ບ້ານນາເລົາ. ຮະ ບ້ານນາເລົາ ເຄີຍລະ? ຜູ້ຊາຍຕຳສິ້ນ. ຜູ້ຊາຍຕຳສິ້ນ ບ້ານສາວໄທເອົາຜົວນັ້ນບໍ່? ໂອ້ ຖ້າຜູ້ຍິງຄົນໃດຕຳສິ້ນບໍ່ເປັນນີ້ ອາຍລາວເລີຍເນາະ. ຫາກະເຄີຍເຫັນເດ້ທຸກຄົນ ເຫັນແຕ່ໃນຄລິບນັ້ນແຫຼະ ແບບວ່າຜູ້ຊາຍນະຕຳຫູກຕຳສິ້ນນີ້ເປັນ. ສ່ວນຫຼາຍມີແຕ່ຜູ້ຍິງເດ້ເຂົາເຈົ້າຮຽນ. ແຕ່ວ່າບ້ານຂ້ອຍນີ້ມີແບບຜູ້ຍິງນີ້ ສານຕິບເຂົ້ານີ້ກໍເປັນ ສານກະຍັງນີ້ກໍເປັນ. ບ້ານເຈົ້າມີຄືກັນບໍ່? ມີ ຜູ້ຍິງເດ້. ຜູ້ຍິງ. ແມ່ນ ມັນແຊມເດ້. ໃຜ? ອໍ ເປັນເນາະລາວເນາະ ມີຄືກັນ. ຄົນບ້ານຂ້ອຍນະ ຄືແບບມາແຕ່ບ້ານອັນນ່າ ບ້ານລະເຢິກທັງນັ້ນແຫຼະ ເຂົາເຈົ້າເອົາຜົວບ້ານຂ້ອຍ ແລ້ວກະເຂົ້າມາພີ້ ແລ້ວກະເຂົາກະສານຕິບເຂົ້າ ແລ້ວກະສານກະຢັງ. ຕອນນີ້ຄັນຊິເຂົ້າເມືອງກະຕ້ອງໄດ້ອ້ອມບ້ານແຫຼະເນາະ. ຕອນຄົວຍັງບໍ່ທັນໄດ້ໄປທຸກຄົນ ກະຄືແບບໃກ້ໆເລີຍ ຂ້າມໄປກະຄືຈະເຫັນໂລດເສັ້ນທາງເຂົ້າເມືອງ. ອັນນີ້ນະ ໂອ້ ຕ້ອງໄດ້ອ້ອມໄປໄດ໋ ອ້ອມໄປທາງບ້ານຕາແລວກ່ອນ. ຂ້ອຍລະງົງເລີຍທຸກຄົນເລີຍ ມາເບິ່ງນ້ອງໃສ່ ຈັກຕົວໃດເປັນຕົວໃດ. ຄັນຖືກນີ້ກະຄະລຳບໍ່? ເຂົາວ່ານີ້ຄັນໄດ້ຖືກໄມ້ອັນນີ້ນະ ບໍ່ໄດ້ ແນວໃດເຂົາເອີ້ນ ເປັນພໍ່ມ່າຍແມ່ມ່າຍເນາະ. ຖ້າສົມມຸດວ່າໄດ້ເມຍກະ ສົມມຸດວ່າໄດ້ເມຍກະຄືແບບເມຍຕາຍປະທຸກຄົນເລີຍ ຖ້າຜູ້ຊາຍນະ. ຖ້າວ່າຜູ້ຍິງນີ້ ຄັນເວລາເຂົາເຈົ້າມາແລ້ວກະມາຢູ່ໃກ້ກັບເຂົາຕາມສິນນີ້ ຜູ້ຊາຍຈະຕາຍປະ ກະຄືແບບເປັນພໍ່ມ່າຍແມ່ມ່າຍ ຕາມຄວາມເຊື່ອຖືຂອງອັນນ່າຊົນເຜົ່າເຂົາເຈົ້າ ບໍ່ໄດ້ອີ່ຫຼີເດ້. ແຕ່ວ່າຜູ້ໃດກໍຕ້ອງຕາຍຢູ່ແລ້ວເນາະ ສາວເພີເນາະ. ແຕ່ແບບ ຄືແບບຈົນເຖົ້າຈົນແກ່ພຸ້ນແຫຼະ. ວິຖີຊີວິດຊາວລາວທຸກຄົນ. ເປັນຈັ່ງໃດ ແລ້ວຫຼືບໍ່ ເສຍໄຮ່ເສຍຫຍ້ານະ? ຍັງ. ກວ້າງແທ້ເນາະໄຮ່ເຈົ້າ. ໄຮ່ເຂົ້າບໍ່? ປູກມັນຕົ້ນໄປພ້ອມ? ບໍ່ໄດ້ປູກ. ເປັນຈັ່ງໃດ ມື້ນັ້ນກໍເຫັນບ່າວບຸນຕາມາຫາເຈົ້າ ແມ່ນບໍ່? ກໍເຫັນເຈົ້າໄດ້ເງິນມື້ນັ້ນ. ຜູ້ໃດເອົາໃຫ້ເຈົ້າ? ຫຶ? ຮູ້ບໍ່ສາວເພີ? ບໍ່ຮູ້. ທາງປະເທດໃດເອົາໃຫ້ເຈົ້ານະ? ປະເທດໄທ. ປະເທດໄທ. ອໍ ທາງປະເທດໄທເອົາໃຫ້ສາວເພີ. ດົນແລ້ວບໍ່ສາວເພີ? ດົນແລ້ວເນາະ ປະມານ ຮອດບໍ່ທິດ? ບໍ່ຮອດເນາະ. ບໍ່ຮອດ ປະມານສາມມື້ ສີ່ມື້ ຫ້າມື້ນີ້ແຫຼະ. ເຫັນບ່າວບຸນຕາມາຫານ້ອງ ແລ້ວກະ ເຈົ້າໄດ້ຫຍັງແດ່ສາວເພີ? ໄດ້ແຕ່ເງິນນະ. ອໍ ເຫັນບ່າວບຸນຕາໄປ ແລ້ວກະໄປສະພານບຸນໃຫ້ສາວເພີ. ເຫັນນ້ອງເປັນຄົນຂະຫຍັນ ແລ້ວກະອ້າຍເພິ່ນໜ້າຈະອີ່ຕົນສົງສານແລ້ວທຸກຄົນເດີ. ເຈົ້າບໍ່ໄດ້ເປັນແຟນກັບໜຸ່ມຝັ່ງໄທບໍ່? ບໍ່ໄດ້ເປັນ. ແມ່ນເຂົາໝັ້ນຄືສາວໂທບໍ່? ບໍ່ໄດ້ໝັ້ນບໍ່? ບໍ່ໄດ້ໝັ້ນ. ດີໃຈແຮງບໍ່ໄດ້ເງິນນະ? ດີໃຈ. ດີໃຈເນາະ. ແຕ່ເຈົ້າຖ່າຍຄລິບມາຄັ້ງນີ້ບໍ່ ເຈົ້າໄດ້ຫຼາຍນະ? ບໍ່? ຄັ້ງນີ້ເນາະ ເຈົ້າໄດ້ຫຼາຍເນາະ. ຄິດວ່າເຈົ້າຜູ້ບ່າວຝັ່ງໄທມາໝັ້ນ ບໍ່ແມ່ນ. ອໍ ກໍຄືອ້າຍເພິ່ນອີ່ຕົນສົງສານເຮົາເນາະ. ເຮົາເປັນຄົນທຸກຄົນຍາກເດີທຸກຄົນເດີ. ກໍຄືອ້າຍເພິ່ນກະເຫັນແລ້ວເຫັນອົກເຫັນໃຈນ້ອງສາວເພີ. ໄດ້ເງິນແລ້ວໃຫ້ພໍ່ ຫຼືໃຫ້ແມ່? ໃຫ້ແມ່. ໃຫ້ແມ່. ອີ່ພໍ່ນະບໍ່ໃຫ້ເລີຍ. ອາບນ້ຳແລ້ວບໍ່ເຈົ້າສາວເພີ? ຍັງ. ຍັງບໍ່ໄດ້ອາບ. ຊິໄປອາບນ້ຳຢູ່ໃສ? ນ້ຳຢູ່ໃສຈະໄປອາບ? ຫຶ? ຢູ່ພຸ້ນນະ. ເອີ ຢູ່ກັບພຸ້ນນີ້. ຄັນອາບນ້ຳເຊນີ້ຄັນບໍ່? ຄັນ. ບໍ່? ຄືວ່າຂຸ່ນນີ້ເນາະ. ອາບບໍ່ໄດ້ແລ້ວ. ຄັນເຈົ້າໄປອາບນີ້ຄັນໂລດໂຕເຈົ້ານະ. ນີ້ທຸກຄົນເອີຍ ວິຖີຊີວິດຊາວລາວມາຍາມແລງໆ ກະຕ້ອງໄດ້ຕຳຊີ້ນເນາະ. ຄັນເຈົ້າຕຳຕະຫຼອດນີ້ເບິດໄວເນາະ. ອັນນີ້ນ້ອງບາງທີກໍໄປລ້ຽງງົວ ສາວລ້ຽງງົວ ບາງທີກໍໄປລ້ຽງ ມັນໄປລ້ຽງ ບາງທີກໍໄປໄຮ່ເນາະ ໄປເສຍຫຍ້າ ນ້ອງກໍເລີຍບໍ່ມີເວລາຊິຕຳ. ແຕ່ນ້ອງກໍຕຳແບບ ຕຳເອົາໄວ້ເປັນຄ່າດອງຕົນເອງແດ່ກໍມີແຫຼະເນາະ. ຖ້າມັນຫຼາຍກໍຄືແບບເອົາໄວ້ໄດ໋ທຸກຄົນເອີຍ ເປັນຄ່າສິນສອດຂອງສາວລາວ. ຄ່າສິນສອດສາວລາວນີ້ ກໍຄືຂາດບໍ່ໄດ້ກໍຊີ້ນເນາະ. ຕາມປະເພນີເຮົາຕ້ອງມີຊີ້ນໄດ໋ທຸກຄົນ ເວລາຊິເຮັດງານດອງ ງານດອງໃຫຍ່ຕ້ອງມີຊີ້ນ ຢ່າງໜ້ອຍກະ 10 ຜືນ 20 ຜືນ. ຖ້າບໍ່ມີຊີ້ນກະ ໂອ້ຍ ມັນກະຊິບໍ່ແລ້ວລະຮີດເຂົາ. ນີ້ ແຕ່ວ່າງາມອີ່ຫຼີທຸກຄົນ. ເອົາ ສາວເພີ ຈັ່ງໃດກະຂໍກັບກ່ອນເດີ. ໂດຍ. ເອົາ ທຸກຄົນເອີຍ ຕອນນີ້ກະນ້ອງກະຊິໄປເຮັດວຽກແລ້ວທຸກຄົນ ຊິໄປອາບນ້ຳ. ຂ້ອຍກະຊິກັບກ່ອນ ເພາະວ່າຕອນນີ້ມັນກະຊິມືດຊິຄ່ຳແລ້ວເດີທຸກຄົນເດີ. ຄລິບນີ້ກະຂໍປິດໄວ້ເທົ່ານີ້ກ່ອນເດີ ສາວເພີເດີ. ໂດຍ. ເອົາ ຄລິບນີ້ກະປິດໄວ້ເທົ່ານີ້ກ່ອນທຸກຄົນ.